ບາຍດີ, ມື້ນີ້ຂ້າພະເຈົ້າຊິມາບອກເຄັດລັບດີໆ ສຳລັບຄົນທີ່ມີບັນຫາທາງດ້ານສຸຂະພາບເນາະ, ກ່ຽວກັບລິດສະດວງ ກະເພາະ ລຳໄສ້ເນາະ. ບາງຄົນກໍກິນອາຫານເຂົ້າໄປຈຸກສຽດແໜ້ນ, ກົດໄຫຼຍ້ອນ, ຮ້ອນແສບຊວງອົກເນາະ. ບາງຄົນກໍຖ່າຍຍາກ ຖ່າຍແຂງ, ບາງເທື່ອກໍຖ່າຍອອກເລືອດເນາະ, ບາງຄົນກໍກາຍເປັນລິດສີດວງ, ມີຕິ່ງອອກມາ, ບາງຄົນກໍເປັນລິດສີດວງໃນ ລິດສີດວງນອກເນາະ. ມັນກ່ຽວກັບອາຫານການກິນແດ່ ກັບລະບົບເຜົາຜານໃນຮ່າງກາຍຂອງເຮົາມັນເສື່ອມເນາະ. ຍ້ອນຫຍັງ? ຍ້ອນກ່ຽວກັບອາຫານການກິນ, ສານພິດ ສານເຄມີ ກາຍຂອງເຮົາດູດຊຶມຈາກລຳໄສ້ເນາະ. ຖ້າລຳໄສ້ຂອງເຮົານີ້ ລະບົບເຜົາຜານບໍ່ດີແລ້ວ ຮ່າງກາຍຂອງເຮົາດູດຊຶມ ສານອາຫານເຂົ້າໄປຫຼໍ່ລ້ຽງໃນຮ່າງກາຍນີ້ ຈະບໍ່ພຽງພໍເນາະ. ກໍຄືສະນັ້ນອາຫານການກິນນີ້ ຈະເປັນຕົ້ນເຫດໃຫ້ມີອາການກ່ຽວກັບເຮັດໃຫ້ໂລກກະເພາະຂອງເຮົາມີບັນຫາເນາະ, ຄືກິນເຂົ້າໄປແລ້ວ ລະບົບເຜົາຜານບໍ່ດີເນາະ, ກະເພາະບໍ່ດີ ມັນຈະເຮັດໃຫ້ມີອາການເປັນແຜ ຈຸກສຽດແໜ້ນ ຮ້ອນພາຍໃນ ແສບຊວງອົກ, ບາງເທື່ອກໍຕີມາໃສ່ລີ້ນປີ້ຈອກຄໍ ເຮັດໃຫ້ ເກີດເປັນກົດໄຫຼຍ້ອນເນາະ, ຄືວ່າເຮັດໃຫ້ລະບົບເຫຼົ່ານີ້ມີບັນຫາ. ເພາະວ່າເຄີຍມີປະສົບດ້ວຍຕົວເອງເນາະ, ຄືອາຫານບໍ່ຕົງເວລາ, ບາງຄົນ ບາງເທື່ອກະກິນອາຫານແລ້ວ ບໍ່ໄດ້ອອກກຳລັງກາຍບໍ ຫຼືວ່ານັ່ງລົດນານໆ ດົນໆ ນີ້ເນາະ, ມີບັນຫາກ່ຽວກັບລະບົບຂັບຖ່າຍແນ່ນອນ. ບາງເທື່ອກະຖ່າຍອອກເລືອດເນາະ, ບາງເທື່ອຖ່າຍນີ້ເຈັບສອງສາມມື້ຕາມມາກະມີເນາະ. ກໍຄືເນາະ ໄດ້ມາຮູ້ຈັກກ່ຽວກັບ ສະໝຸນໄພເນາະ, ສະໝຸນໄພໂຕນີ້ເນາະ ເປັນສະໝຸນໄພພີພີແຮັບປີວັນເນາະ, ກໍຄືກິນມາ ໄດ້ສາມສີ່ກ່ອງ ກໍຄືວ່າ ຫາຍປົກກະຕິໃນຮ່າງກາຍເລີຍເນາະ. ເມື່ອກ່ອນກໍເຄີຍກິນຢາຫຼາຍໆ ແລ້ວ ຢາໝໍຢາຫຍັງທີ່ວ່າດີ ກິນມາແລ້ວຍັງບໍ່ເຊົາບໍ່ຫາຍເນາະ, ເປັນຊຳເຮື້ອມາ4-5 ປີ 6-7 ປີເນາະ. ເພາະວ່າຂ້າພະເຈົ້າເປັນມາດ້ວຍຕົວເອງ ເມື່ອກ່ອນຈະຈ່ອຍເຫຼືອງເນາະ. ກໍຄືໄດ້ມາກິນສະໝຸນໄພໂຕນີ້ ເປັນສະໝຸນໄພໃນກ່ອງນີ້ຈະບັນຈຸຢູ່30ແຄບຊູນເນາະ, ຄືສະໝຸນໄພແທ້100%ເລີຍ. ອັນນີ້ໝັ້ນໃຈເນາະ ໄດ້ກິນດ້ວຍຕົວເອງເນາະ. ເມື່ອກ່ອນນີ້ເປັນກົດໄຫຼຍ້ອນ ຕີໃສ່ຊອກຄໍຈົນສະເອີເນາະ ແລະ ເຮັດເຈັບແສບຮ້ອນ, ບາງເທື່ອກໍຖ່າຍຍາກ, ບາງເທື່ອກໍກິນເຂົ້າສອງສາມມື້ຖ່າຍເທື່ອໜຶ່ງ ແລ້ວມີບັນຫາກັບລະບົບຂັບຖ່າຍ ເຮັດໃຫ້ທ້ອງເບັງທ້ອງໄຂ່ເນາະ. ເກີດໃຫ້ເຮັດເຈັບລຳໄສ້ອີກເນາະ, ມັນສ່ຽງຕໍ່ເປັນໄສ້ຕິ່ງ ແລ້ວກໍລິດສີດວງຕາມມາເນາະ. ສຳລັບຄົນທີ່ມີບັນຫາທີ່ວ່າມາ ບໍ່ວ່າຈະເປັນໂລກກະເພາະ ຫຼືວ່າລິດສີດວງເນາະ, ຖ່າຍຍາກ ຖ່າຍແຂງ, ເຈັບຊວງອົກ ຫຼືວ່າຮ້ອນແສບ, ບາງຄົນກໍເປັນກະເພາະ ເສັ້ນ ຕີຂຶ້ນເສັ້ນປະສາດ ປວດຕາມຮ່າງກາຍເນາະ, ຕີຂຶ້ນສະໝອງກໍມີເນາະ. ກໍຄືໃຜມີບັນຫາທາງດ້ານນີ້ເນາະ ສາມາດປຶກສາໄດ້ໂດຍຕົງກັບຂ້າພະເຈົ້າໄດ້ເລີຍເນາະ, ຍິນດີໃຫ້ຄຳແນະນຳ.